ແລກກໍເພິ່ນວ່າຊິໃຫ້ຂໍໃຫ້ຫຍັງກັນແລ້ວ ກໍເພາະວ່າເພິ່ນວ່າມື້ອື່ນເພິ່ນໜ້າຈະເຂົ້າມາພີ້. ຜູ້ໃຫຍ່ເພິ່ນທາງຝ່າຍຕຸກເພິ່ນແຫຼະ ເພິ່ນວ່າຊິເຂົ້າມາພີ້ ມື້ອື່ນນະ. ໂດຍ ເຂົ້າມາເວົ້າເລື່ອງຂໍເລື່ອງຫຍັງກັນແຫຼະ. ເອີ ມື້ອື່ນເດ້ ເພາະວ່າເພິ່ນມີຈັກບ່າວຫຍັງເຂົ້າມາມື້ນີ້ ເພິ່ນເຂົ້າມາບອກວ່າຜູ້ໃຫຍ່ທາງນັ້ນຊິເຂົ້າມາພີ້ນະ. ໂອ້ ຊິເຂົ້າມາເວົ້າເລື່ອງຂໍເລື່ອງຫຍັງ. ທາງພໍ່ເພິ່ນກໍຊິເຂົ້າມາມື້ອື່ນ. ດີແຫຼະເນາະ ມື້ອື່ນດຽວຊິເຫັນຊັອດນ້ອງຕຸກຫອມແກ້ມນ້ອງໄຊໃຫ້ເບິ່ງ. ເອີ ຮັກແພງວ່າຊັ້ນ. ເອີ ຮັກແພງນ້ອງໄຊ ຮັກແພງນ້ອງຕຸກເນາະ. ໄດ້ຄິດວ່າ ໄດ້ຄິດຢາກໄດ້ລູກໄດ້ຫຍັງຢູ່ບໍ່? ພໍ່ແມ່ພີ່ນ້ອງ FC ທຸກໆທ່ານ ມື້ນີ້ວັນນີ້ມາຢູ່ທີ່ເຮືອນນ້ອງຕຸກ ມື້ນີ້ກໍໄດ້ ກຳລັງພາກັນກິນເຂົ້າວ່າຊັ້ນ. ດຽວຊິເບິ່ງກ່ອນເນາະ ເມນູຫຍັງນ້ອງຕຸກເຮັດໃຫ້ທາງອັນນ່າສາມີກິນນີ້. ເອົາໄປໃສລະຫະ ຈະພ້າວເນາະ. ເອີ ເອົາໆໆ ພໍ່ແມ່ພີ່ນ້ອງເອີຍເນາະ. ກິນເຂົ້າກັບຫຍັງລະເນາະ? ທອດປາທູ. ເອົາ ສະບາຍດີເດີນ້ອງເດີ ສະບາຍດີ ສະບາຍດີ. ເນາະ ເອົາ ກັບທັກທາຍສະບາຍດີ FC ທຸກໆທ່ານ. ທອດປາທູ. ໂດຍ ໂອ້ ມັນກໍເປັນຕາແຊບແລ້ວ ກໍເປັນອັນນ່າ ມາແຕ່ໃສລະນີ້? ຊື້ມາໃນຮ້ານລົມເໜືອ. ໂອ້ ເຂົາເຈົ້າຂາຍປາທູ. ໂດຍ ເອີ ທອດເອງ? ໂດຍ ເຈົ້າບໍ່ທອດ? ບໍ່ ຕຸກເພິ່ນ. ອໍ ນ້ອງຕຸກເປັນຄົນທອດ. ໂດຍ ເອີ ແຊບບໍ່? ໂດຍ ແຊບຢູ່ເນາະ. ເອີ ໂຕ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເອງເລີຍ. ໂດຍ ແຕ່ວ່າວຽກເຮືອນການຊານ ນ້ອງຕຸກເພິ່ນເປັນຄົນຈັດການເອງວ່າຊັ້ນ. ໂດຍ ສະບາຍດີເດີ. ເອົາ ສະບາຍດີ ສະບາຍດີ ບ່າວວຽງເນາະ. ເຮັດຫຍັງນະ? ກິນເຂົ້າ. ເອີ ກິນເຂົ້າກັບທອດປາທູ ກິນເຂົ້າກັບທອດປາທູ. ເອີ ເຂົ້າຫຍັງໂຕນີ້? ເຂົ້າແລງ ເຂົ້າທ່ຽງ? ເຂົ້າແລງນະ ປະມານ 4 ໂມງ. 4 ໂມງເລີຍເນາະ. ແລ້ວແລ້ວເນາະ. ໂດຍ ເອີ ເຮີ້ຍນະ ສອງຜົວເມຍຄົນລະເຄິ່ງ. ບໍ່ ສອງໂຕເດ້. ສອງໂຕບໍ່? ໂດຍ ຍັງວ່າຊິດອກເນາະ. ບ່າວ ປາວ່າຊິທຸກໂຕເບິດລະໂຕໜຶ່ງ. ເອີ ໄລ ອັນ ໄອ້ໄລມັນກໍບໍ່ໄດ້ຢູ່ເຮືອນເດ້. ແມ່ນບໍ່? ໂດຍ ເພິ່ນໄປວຽກເພິ່ນ. ໄອ້ໄລໄປວຽກ ໄປນອນວຽກພຸ້ນໄດ້ບໍ່? ບໍ່ ເພິ່ນໄປໃນບ້ານແລ້ວ ເພິ່ນເອົາລົດໄປແປງໃນບ້ານ ເພິ່ນມາຢູ່. ເອົາລົດໄປແປງຢູ່ບ້ານ. ໂດຍ ເອົາຊັ້ນພີ່ນ້ອງເອີຍ ມື້ນີ້ເປັນຈັ່ງໃດ? ມື້ນີ້ໄປວຽກຢູ່ບໍ່ມື້ນີ້? ບໍ່ ບໍ່ໄດ້ໄປ ເພາະວ່າມື້ອື່ນບໍ່ໄດ້. ມື້ອື່ນບໍ່? ໂດຍ ເອີ ມື້ອື່ນບໍ່ໄດ້ໄປ ເພາະວ່າມື້ນີ້ຍັງຝົນຕົກ. ມັນກັບ ມັນກໍຄຶ້ມເບິດມື້ມື້ນີ້ເນາະ. ໂດຍ ເພາະວ່າເພິ່ນວ່າວັນທິດວ່າຝົນມັນຊິບໍ່ຕົກນະ. ບັດທີນີ້ກໍຄັນວ່ານ້ອງໄປແລ້ວ ນ້ອງຕຸກກໍຕ້ອງໄປຢູ່ທາງເຮືອນແຕ່ພໍ່ແຕ່ແມ່. ໂດຍ ເພາະວ່ານ້ອງເພິ່ນນີ້ຊິຢູ່ຄົນດຽວບໍ່ກ້າຢູ່ເນາະ. ໂດຍ ບໍ່ກ້າແຫຼະ ມັນຢູ່ປ່ຽວແດ່ຢູ່ເນາະ. ມັນບໍ່ຄືໄດ້ເຮົາຢູ່ກັບນ້ອງໆຫຼາຍຄົນແຕ່ກີ້ເນາະ. ແມ່ນ ແຕ່ວ່າ ແມ່ນ ແຕ່ວ່າຄຳວ່າ ຄືນ້ອງໄປ ສົມມຸດວ່ານ້ອງໄປມື້ອື່ນນີ້ ປະມານຈັກໂມງ ຄຳວ່າກັບມາ? ຖ້າວ່າກັບມາກໍໜ້າຊິ 4 ໂມງ ຫຼືວ່າ 8 ໂມງແລງພຸ້ນແຫຼະ. ຄັນວ່າມັນໄວກໍ 4 ໂມງແລງຫັ້ນແຫຼະ. ມັນໄກບໍ່ ຫຼືວ່າມັນຍາກຫົນທາງ? ໂດຍ ບ້ານທ່າຂາມພຸ້ນແຫຼະ ມັນກໍໄກເຕີບ. ທ່າຂາມ. ໂດຍ ທ່າຂາມມັນເຂົ້າໄປທາງໃດ? ເຂົ້າໄປທາງໂຮງງານນ້ຳຕານແຫຼະ ເພາະວ່າທາງເຊບັ້ງໄຟພຸ້ນແຫຼະ ທາງທ່າຄໍ້ທ່າຂາມ. ພາກັນຂີ່ລົດຈັກໄປ? ລົດພອດເຮືອນເພິ່ນເລີຍ ເພາະວ່າຫົວໜ້າເພິ່ນເອົາລົດມາໃຫ້. ໂອ້ ຂີ່ລົດພອດໄດ້ໄປຕິ? ໂດຍ ມັນກໍຊິໄວສ່ຳໃດລະນີ້? ໄປຮອດກະ 10 ໂມງກວ່າໆ ກໍຊິຮອດ 11 ໂມງແລ້ວ. ເວົ້າຄວາມໄວຂອງມັນຫັ້ນນະ? ກໍມັນກໍທຳມະດາ ມັນກໍບໍ່ສ່ຳລົດໄຖນ້ອຍເຮົາຊ້ຳນະ. ບໍ່? ໂດຍ ບໍ່ສ່ຳລົດໄຖນ້ອຍເຮົາຊ້ຳຕິ? ແມ່ນ ຫາກໄປເນາະ. ໄປແຫຼະ ເພາະວ່າມັນກໍງານແດ່ ງານບໍລິສັດເນາະ ແມ່ນບໍ່? ແມ່ນ ເພິ່ນວ່າສັ່ງໄດ້ໄປໃສກໍໄດ້ໄປຫັ້ນແຫຼະ. ໄກມັນ ອໍ ໄປຕາມເຂົາເຈົ້າສັ່ງ. ໂດຍ ອໍ ຕາມຫົວໜ້າເພິ່ນວາງງານມາໃຫ້. ແຕ່ວ່າໄກແມ່ນບໍ່? ແຕ່ລະເທື່ອນີ້ໄປນີ້? ໂດຍ ເພາະວ່າບໍລິສັດເພິ່ນມັນ ເຂົາເຈົ້າເຮັດຫຼາຍທີ່ຫຼາຍບ່ອນເນາະ ແມ່ນບໍ່? ແມ່ນ ບາງເຂດກໍຢູ່ໜອງເຂດເຫຼືອງນາເຮືອງກໍມີ. ໂອ້ ບໍ່ໄດ້ກໍຮັບງານ ຮັບງານບໍລິສັດນີ້ເນາະ. ແມ່ນ ມີ ມີແຕ່ພື້ນທີ່ບໍລິສັດເບິດແຫຼະ. ແຕ່ວ່າໃນເລື່ອງການຮັບງານບໍລິສັດນີ້ ມີແຕ່ຄອບຄົວນ້ອງບໍ່? ແມ່ນ ເວົ້ານຳເພິ່ນຕັ້ງແຕ່ເນີ່ນມາ. ໂດຍ ຕັ້ງແຕ່ໃດມາເນາະ. ຢ່າວ່າມີຄົນອື່ນເຂົ້າມາແບບວ່າຍາດກັນເຮັດ ແບບວ່າຮັບບໍລິສັດ ບໍ່ແມ່ນຕິ? ບໍ່. ໂອ້ ມີແຕ່ແບບວ່າຄອບຄົວເຮົາເອງເປັນຜູ້ ໂດຍ ອັນນ່າ ຮັບເໝົານຳບໍລິສັດເພິ່ນຄຸຍກັນ. ແມ່ນ ເພາະວ່າຫົວໜ້າມັນກໍມີຫຼາຍຄົນແຫຼະ ເພາະວ່າເພິ່ນກໍມີຫຼາຍທີມ. ເພິ່ນຊິຮັບເປັນພື້ນທີ່ ຮັບເປັນພື້ນທີ່ ເຂດໃຜເຂດມັນເນາະ. ບັດນີ້ເຮົາກໍໄດ້ເວົ້ານຳເພິ່ນເນາະ ວ່າຜູ້ນີ້ ສົມມຸດວ່າອ້າຍກໍເຮັດ ນ້ອງກໍເຮັດນີ້ ຄືເຮົາຕົກເປັນຄົນລະຜູ້ໂລດ. ແມ່ນ. ຫຼືວ່າເພິ່ນເອົາມາໃຫ້ສະເພາະຄອບຄົວເຮົາ ແລ້ວໃຫ້ເຮົາມາປັນກັນເອງ? ເພິ່ນໃຫ້ມາປັນກັນເອງນະ. ໂອ້ ສົມມຸດວ່າໄດ້ເທົ່າໃດກໍແບ່ງກັນ ມັນສ່ຳກັນແຫຼະ ຄົນລະຄົນເທົ່ານັ້ນແຫຼະ. ໂອ້ ເນາະ ເພິ່ນຫານກັນນີ້ ເພິ່ນແບບນີ້ນີ້ຕິ? ແມ່ນ. ສົມມຸດວ່າງານໜຶ່ງເນາະ ງານໜຶ່ງມັນກວ້າງສ່ຳໃດງານໜຶ່ງນີ້? ເອົາ ສົມມຸດວ່າ ເອົາ ຂ້ອຍມອບງານໃຫ້ເຈົ້າ. ມັນກໍຕາມພື້ນທີ່ໄຮ່ແຫຼະ ບາງທີກໍ 50 ກວ່າໄຮ່ ບາງທີກໍ 20 ປາຍໄຮ່ກໍມີ. ສົມມຸດວ່າ 50 ກວ່າໄຮ່ນີ້ ເພິ່ນເອົາໃຫ້ເປັນຄອບຄົວເນາະ ແມ່ນບໍ່? ແມ່ນ. ບັດນີ້ທັງນ້ອງມາຫານກັນ ຕົກລົງໄດ້ຜູ້ລະເທົ່າໃດບັດນີ້? ເອົາ ສົມມຸດວ່າ 50 ຫຍັງເກາະ 50 ໄຮ່ບໍ່? 50 ໄຮ່. 50 ໄຮ່ນີ້ເພິ່ນໃຫ້ເທົ່າໃດເກາະ? ກໍ 2 ລ້ານກວ່າໆ 2 ລ້ານ 5. ກວ້າງບໍ່ 50 ໄຮ່ນີ້? ເດ້ ອັນນີ້ມັນ ກວ້າງເຕີບເດ້. ອັນນີ້ບໍ່? ແມ່ນ. ສຸດເລັ່ງພຸ້ນເດ້ເນາະ. ແຕ່ວ່າຍາວລົງລຸ່ມພຸ້ນ. ສຸດລຸ່ມ. 50 ກວ່າໄຮ່. ໃຊ້ເວລາຢູ່ໃນປະມານ ເຮັດ ສອງ ສອງມື້. ໂດຍ. ມັນກະໂອເຄຢູ່ເນາະ. ຄັນຢ່າງວ່າຊ້າ ຄັນວ່າໄວກໍມື້ໜຶ່ງກໍໜ້າຈະແລ້ວຢູ່. ສາມຄົນບໍ່? ສາມແມ່ນ້ອງເຈົ້າ? ສີ່ຫ້າພຸ້ນແຫຼະ. ຫ້າຄົນ. ໂດຍ. ໂອ້ ຫຼາຍຄົນຄືເວົ້າໄດ້ມາຫານກັນ. ໂອ້ ຫຼາຍຄົນ. ແມ່ນ. ຫຼາຍຄົນແດ່ຈຶ່ງຮອດສອງສາມມື້ ຈຶ່ງຮອດມື້ໜຶ່ງເນາະ. ແມ່ນ. ໂອ້ ຫາເນາະ. ເວົ້າງ່າຍຄືເຮົາໄປດຳນາຮັບຈ້າງນີ້ນະ. ໂອ້. ຄຳວ່າດຳຫຼາຍຄົນມັນກໍແລ້ວໄວ. ໂດຍ. ແຕ່ວ່າພູດມັນຊິໜ້ອຍບັດນີ້ເນາະ. ແມ່ນ. ມັນຊິໜ້ອຍເດ້ໃນເລື່ອງເງິນບັດນີ້. ແຕ່ວ່າຄືປະເພດພວກ ຖ້າຫາກວ່າຄືປະມານ 2 ລ້ານແບບນີ້ເດ້ຫະ? 2 ລ້ານກະ ຄັນໄປຫ້າຄົນກະໄດ້ແບ່ງສ່ຳກັນແຫຼະ. ໂອ້. ຄັນວ່າໄປສີ່ຄົນກະຫານກັນຕາມສີ່ຄົນຫັ້ນແຫຼະ. ໂອ້ ມັນກໍບໍ່ໄດ້ເນາະ ໄດ້ຫຼາຍບໍ່? ໄດ້ບໍ່ຮອດ 4-5 ແສນ? ບໍ່ຮອດດອກເນາະ. 4 ແສນ ຫ້າຄົນ. ປະມານ 4 ແສນເນາະ. ໂອ້ ກໍປະມານນີ້ຕິ. ໂດຍ. ສົມກັບເຮົາເຮັດວຽກຫຼາຍຄົນເນາະ. ແມ່ນໆ ຕ້ອງແບ່ງກັນເດ້. ແຕ່ວ່າມັນດ່ຽນມື້ບໍ່ບັດນີ້? ສົມມຸດວ່າ ງານນີ້ເຮັດແລ້ວແລ້ວ ງານ ກໍງານນະ ຄັນວ່າຝົນບໍ່ຕົກມັນມີບໍ່ຂາດຢູ່ແລ້ວງານ. ແມ່ນບໍ່? ແມ່ນ ເພາະວ່າງານບໍລິສັດເພິ່ນບໍ່ໃຫ້ຂາດຢູ່ແລ້ວ ນອກຈາກວ່າມັນຊິມີບັນຫາເລື່ອງຝົນຕົກ ຫຼືວ່າລົດມີແນວເປັນຊີ້ແຫຼະ ຂັດຂ້ອງເລື່ອງນີ້ແຫຼະ ກໍບໍ່ໄດ້ໄປ. ເພາະງານມັນເປັນງານບໍລິສັດ ເພິ່ນຈັດຫາງານໃຫ້ເຮົາຢູ່ແລ້ວ. ແມ່ນ. ບໍ່ໃຫ້ຂາດເນາະ. ໂດຍ. ວ່າແຖວນີ້ແຮ່ງມີແຕ່ສວນອ້ອຍສວນຫຍັງຫຼາຍເນາະ. ແມ່ນ. ແລ້ວກໍບໍ່ແມ່ນເຂດເຮົານຳແດ່ບາດນີ້ເນາະ. ແມ່ນແຫຼະ ບໍ່ແມ່ນເຂດເຮົາ. ເຄີຍມີຢູ່ບໍ່ ເທື່ອໄປ ເທື່ອນອນຄືນນີ້ ເຄີຍມີຢູ່ບໍ່? ມີ. ດົນສຸດ ບາງເທື່ອເກືອບເຂົ້າເດືອນກໍມີ ຄັນໄດ້ນອນ. ບັດລູກເມຍເດ້? ກໍລາງເທື່ອເພິ່ນກໍໄປນຳ. ໂອ້. ຄືແບບນີ້ກໍໜ້າຊິໃຫ້ເພິ່ນລົງມາຢູ່ນຳລຸງນີ້ແຫຼະ. ເນາະ ນັ້ນບໍ່ ສາວ ສາວພອນ ແມ່ນບໍ່? ແມ່ນ. ວ່າເພິ່ນເຂົ້າໄປໃນສວນ ມັນມີສວນ ເພິ່ນມີອີກບໍ່ນີ້ ສາວພອນ? ສວນເອື້ອຍເພິ່ນ. ສວນເອື້ອຍເພິ່ນ. ອໍ ສວນຜູ້ຂັບລົດອະເດ. ເພິ່ນປູກໝູນີ້ນະ ນີ້ເທິງນີ້ ໃກ້ໆນີ້. ປູກໝູໃສ່ສວນອ້ອຍບໍ່? ໂດຍ ເພາະວ່າແລ້ວຈາກໝູກໍເພິ່ນໜ້າຊິປູກອ້ອຍເລີຍ. ໄປຊັ້ນພີ່ນ້ອງເອີຍເນາະ ມີແຕ່ ໂອ້ ເປັນເດືອນຕິ ຄຳວ່ານັ້ນ ເທື່ອໆ ທີ່ຄຳວ່າລູກເມຍເຂົາເຈົ້າກໍເອົາໄປນຳ ເພາະວ່າມັນຫຼາຍ. ໂດຍ. ສົມມຸດ ຖ້າມັນເຖິງນີ້ແມ່ນເອົາໄປນຳເມຍ. ແມ່ນ. ໂຢເນາະ ນ້ອງຕຸກເດ້ສະ ເຄີຍບຸກງານນຳທາງອັນນ່າ ອ້າຍເພິ່ນຢູ່ບໍ່? ຢ້ານວ່າເປັນເດືອນ. ເຮົາມີແຕ່ໜຶ້ງເຂົ້າແລ້ວກະ ໜຶ້ງເຂົ້າ ໄປໜຶ້ງເຂົ້ານະເນາະ. ຖາມລູກວ່າຊິກິນຫຍັງມື້ນີ້ ເຮົາກໍເຮັດ. ມີແຕ່ໃຫ້ເພິ່ນເຮັດຢູ່ເຮັດກິນນະ ກໍວ່າໄປນະ. ໂດຍ. ຫາກໄດ້ໄປນຳຢູ່ບໍ່? ໂດຍ. ສາຍເຮັດກິນນະ ວ່າໄດ້ກໍໄດ້ເນາະ. ແມ່ນ. ແຊບບໍ່ແຊບສົນເນາະ ມັນສຸກແລ້ວກິນເນາະ. ກໍແຊບຢູ່ລຸງວ່າ. ຢ່າເອີ້ນພີ່ອ້າຍແລ້ວບັດນີ້ເນາະ. ປ່ຽນແລ້ວເນາະ ເອີ້ນລຸງແລ້ວບັດນີ້ເນາະ. ເອີ້ນລຸງເນາະ. ແນວມັນແລ້ວວ່າຊັ້ນ. ອ້າຍກໍເອີ້ນນີ້ບໍ່ ຄືວ່າເອີ້ນຕັ້ງແຕ່ເຫິງແລ້ວ? ເພາະວ່າເພິ່ນມີລຸງອີກຜູ້ໜຶ່ງເດ້. ເອົາ ຍັງມີລຸງອີກເນາະ. ໂດຍ ເພາະວ່າຜູ້ນີ້ເພິ່ນກໍເອີ້ນພີ່ອ້າຍຄືເກົ່າເພິ່ນແຫຼະ. ເພິ່ນມີອ້າຍຂອງອັນອ້າຍໄລອີກຜູ້ໜຶ່ງ. ອໍ ທີ່ວ່າເພິ່ນເວົ້າວ່າລຸງນີ້ບໍ່? ແມ່ນ. ເພິ່ນມີຄອບຄົວແລ້ວບໍ່ຜູ້ນະ? ເພິ່ນຢ່າແລ້ວ. ອໍ ເພິ່ນມີລູກສອງຄົນ ແຕ່ວ່າເພິ່ນປະແຕ່ດົນເຕີບ. ເພິ່ນເລີກກັນແລ້ວເນາະ. ໂດຍ ໄດ້ 4 ປີ 5 ປີແລ້ວ. ບັດທີນີ້ແຜນການຂອງທາງນ້ອງໆເນາະ ໃນການ ແຜນການວາງແຜນວ່າຊິເຮັດຈັ່ງໃດເນາະ ໃນເລື່ອງວ່າອະນາຄົດເຮົາ ອັນນີ້ຄືອ້າຍຖາມ ອະນາຄົດທັງນ້ອງສອງຄົນເນາະ ຄິດໄວ້ເພື່ອຊິເຮັດຫຍັງຕໍ່ໄປເດີ? ອັນດັບແລກກໍເພິ່ນວ່າຊິໃຫ້ຂໍໃຫ້ຫຍັງກັນແລ້ວ ກໍເພາະວ່າເພິ່ນວ່າມື້ອື່ນເພິ່ນໜ້າຈະເຂົ້າມາພີ້. ຜູ້ໃຫຍ່ເພິ່ນທາງຝ່າຍຕຸກເພິ່ນແຫຼະວ່າຊິເຂົ້າມາພີ້. ມື້ອື່ນນະ? ໂດຍ ເຂົ້າມາເວົ້າເລື່ອງຂໍເລື່ອງຫຍັງກັນແຫຼະ. ເອີ ມື້ອື່ນເດ້. ເພາະວ່າເພິ່ນມີຈັກບ່າວຫຍັງເຂົ້າມາມື້ນີ້ ເພິ່ນເຂົ້າມາບອກວ່າຜູ້ໃຫຍ່ທາງນັ້ນຊິເຂົ້າມາພີ້ນະ. ໂອ້ ຊິເຂົ້າມາເວົ້າເລື່ອງຂໍເລື່ອງຫຍັງ. ທາງພໍ່ເພິ່ນກໍຊິເຂົ້າມາມື້ອື່ນ. ໂອ້ ກ່ອນວັນທິດຝົນໜ້າຈະບໍ່ຕົກເພິ່ນ. ມື້ອື່ນເດ້ ມາຢູ່ໃສ? ມາຢູ່ນີ້ບໍ່ ຫຼືວ່າ? ໜ້າຊິມາເວົ້າຢູ່ນີ້ແຫຼະ ເພາະວ່າພໍ່ນ້ອງກໍຊິໄດ້ກຽມມາເວົ້າກັບເພິ່ນແລ້ວວ່າຊິເອົາແນວໃດ. ເພາະວ່າ ດີເດ້ຊັ້ນເນາະ. ແມ່ນ ໂອ້ ເພິ່ນກໍຊິໄດ້ມີຄົນຮັບຮີດຮັບຫຍັງທາງນ້ອງຄືກັນ. ໂອ້ ວ່າຜູ້ໃດຊິເປັນຄົນຮັບຮີດແຫຼະ. ມັນແນວມັນແລ້ວຊັ້ນເນາະ. ເອົາດີ ເອົາດີ ດີ ດີຊັ້ນເນາະ ເຮັດຈັ່ງໃດ? ແມ່ນໆ. ນັ້ນແຫຼະ ເພິ່ນຄິດໄວ້ແລ້ວວ່າເລື່ອງຂໍ ເພິ່ນຊິໄດ້ຂໍ ເພາະວ່າເພິ່ນຢ້ານມັນເປັນຄືເກົ່າຫັ້ນນະ. ເພິ່ນບໍ່ຢາກໃຫ້ປະຫວັດສາດຊ້ຳຮອຍຄືເກົ່າ ເພິ່ນເລີຍວ່າຊິເລື່ອງຂໍມັນກໍຊິຂໍເພິ່ນວ່າ. ໂດຍ. ແຕ່ວ່າໄດ້ຍິນເພິ່ນເວົ້າວ່າມື້ອື່ນຜູ້ໃຫຍ່ເພິ່ນທາງນັ້ນຊິເຂົ້າມາພີ້. ໂອ້ ເຂົ້າມາເວົ້າເລື່ອງຂໍເລື່ອງຫຍັງກັນນີ້ແຫຼະ. ມາມື້ອື່ນເດ້ ບ່າວວຽງເອີຍເນາະ. ມີແຕ່ຕຽມພ້ອມເດ້ຊັ້ນເນາະ. ເຮັດຈັ່ງໃດຊັ້ນເນາະ ນ້ອງຕຸກເນາະ ພ້ອມແລ້ວບໍ່? ກະດອງບໍ່ແພງດອກ. ເພາະວ່າໄດ້ຍິນເພິ່ນເວົ້າເພິ່ນຊິເຂົ້າວັນອາທິດ ເພາະວ່າມື້ນີ້ກໍວັນເສົາ. ໂອ້ ແມ່ນບໍ່ ວັນເສົາມື້ນີ້? ແມ່ນ. ເວົ້າໃໝ່ດູ ເບິ່ງໃໝ່ດູ ບ່າວວຽງ. ວັນເສົາບໍ່ມື້ນີ້? ແມ່ນ. ວັນເສົາບໍ່? ວານນີ້ວັນສຸກເດ້. ບາ ເກືອບບໍ່ຈິດສັ່ງປາທູເຂົາເຈົ້າ ພີ່ນ້ອງເອີຍເນາະ ເກືອບຊິບໍ່ມົວ. ໂອ້ຍ ຂ້ອຍຄິດວ່າມື້ນີ້ຊິສັ່ງເຈ້ເຂົາໄດ້ ບ່າວວຽງເອີຍ ມື້ນີ້. ບໍ່ ລົງມື້ລົງວັນແລ້ວ ບໍ່ຈິດເບິ່ງຄັກແລ້ວ. ໂອ້ຍ ຂອບໃຈຫຼາຍໆເນາະ. ຊິສັ່ງປາທູໄປຂາຍ. ແມ່ນ ບຸກວຽກບຸກງານຫຼາຍຈົນລົງມື້ລົງວັນ ບໍ່ຈິດເອງກໍໄດ້. ໂອ້ ຄືວ່າໂອເພິ່ນເຂົ້າມາ. ໂອ້ ເພິ່ນໄດ້ຍິນເພິ່ນເວົ້າວ່າຜູ້ໃຫຍ່ທາງນັ້ນຊິເຂົ້າມາມື້ອື່ນນີ້ແລ້ວ. ໂອ້ ເພິ່ນຊິພາເຂົ້າມາ. ເອົາ ເອົາເນາະ ເຮົາເອງກະຊິລໍຕິດຕາມເບິ່ງເນາະ. ແມ່ນໆໆ ວ່າເປັນຈັ່ງໃດ ມື້ອື່ນປະມານຈັກໂມງ? ກໍຍັງບໍ່ຮູ້ຄືກັນ ໄດ້ຍິນເພິ່ນເວົ້າ ແຕ່ວ່າຊິເຂົ້າມາມື້ອື່ນແທ້ວ່າ. ເນາະ ແບບນີ້ເຮົາກະຊິຖາມໄຖ່ທາງພໍ່ຊົມແມ່ສັບກ່ອນເດ້ ຊະແບບນີ້ເນາະ. ມັນແມ່ນຄວາມຈິງບໍ່ເນາະ? ແມ່ນ. ຕົກລົງໄດ້ອັນນ່າ ໄປອັນນ່າ ຄຸຍກັນກັບທາງຕາລອງຄັກແນ່ແລ້ວບໍ່ຫັ້ນນະ? ເພາະວ່າພວກສຳພາດເພິ່ນເຂົ້າໄປພຸ້ນເມື່ອວານນີ້ ເພິ່ນເວົ້າວ່າ ເມື່ອວານນີ້ຕິ? ໂດຍ ວ່າໂອ້ ວ່າໄດ້ຍິນພໍ່ເພິ່ນເວົ້າວ່າຊິເຂົ້າມາມື້ວັນທິດ. ໂອ້ ເຂົ້າມາເວົ້າເລື່ອງຂໍເລື່ອງຫຍັງນີ້ແຫຼະ. ໂອ້ ເພາະວ່ານ້ອງກໍຫາກໍຮູ້ມື້ນີ້ແຫຼະ ເພາະວ່າບ່າວເພິ່ນເຂົ້າມາສຳພາດ. ຄັນຝົນບໍ່ຕົກ ເວົ້າງ່າຍໆຊະເນາະ. ແມ່ນ ຄັນຝົນບໍ່ຕົກເພິ່ນວ່າຊິເຂົ້າມາ. ຝົນບໍ່ຕົກເດ້ ເຮົາຫາກໍຮູ້ຈັກເດ້ ນີ້ກໍໄດ້ ຫາກໍຈັກນີ້. ຝົນຕົກກໍແລ້ວ. ບອກໃຜນຳແດ່ຊະນ້ອງຕຸກ? ຍັງຮູ້. ຍັງບໍ່ທັນຮູ້ເລີຍ. ເຈົ້າກໍລອງໂທເຊັກເບິ່ງອີກ ເອື້ອຍນ້ອງເຈົ້າ. ແມ່ນ ເຈົ້າລອງໂທເບິ່ງເດີ ໂທເບິ່ງເພິ່ນ. ແມ່ນຄວາມຈິງບໍ່ເອີຍ ພໍ່ເອີຍເນາະ? ແມ່ນ. ເຈົ້າຕ້ອງຖາມໄຖ່ແບບນີ້ໄດ໋. ຄຳໂທເຈົ້າຊິໂທຫາໃຜລະ? ເຮັດອີ່ພໍ່. ເຮັດອີ່ພໍ່. ໂດຍ. ໂທລະສັບເກົ່າ ໂທລະສັບ ນ້ອງຕິກເດ້ ເຟສນ້ອງຕິກເດ້ ບໍ່ມີບໍ່? ເຟສນ້ອງຕິກເພິ່ນລົບ ເພິ່ນລົບ. ມີແຕ່ວ່າຄືເວົ້າເນາະ ບາງສິ່ງບາງຢ່າງນ້ອງໆເພິ່ນກະອາດຊິມີບັນຫາຫຼາຍຢ່າງຫຼາຍແນວ. ແມ່ນໆ. ແຕ່ວ່າຈາກທີ່ເຮົາຮູ້ກະເຮັດຈັ່ງໃດຊັ້ນ ຄືອ້າຍນ້ອງກັນ. ໂດຍ. ມັນບໍ່ບິດເດີເນາະ. ແມ່ນ. ໃຫ້ຮັກໃຫ້ແພງກັນ ໃຫ້ຮັກໃຫ້ແພງກັນຫັ້ນແຫຼະ. ເກີດເປັນນ້ອງກັນ. ເພາະວ່າ ກໍເພິ່ນຊິຢາກຂໍນະ ເພາະວ່າມື້ເຊົ້ານີ້ເພິ່ນກໍໄດ້ເວົ້າແລ້ວ ຜູ້ໃຫຍ່ໃນບ້ານນີ້ເພິ່ນເອີ້ນໃຫ້ໄລ່ໄປມື້ເຊົ້ານີ້. ແມ່ນບໍ່? ອໍ ແມ່ນ ເພາະວ່າຕອນມານີ້ເພິ່ນກໍຜູ້ພໍ່ນ້ອງມາຝາກເງິນແມ່ແລ້ວ. ແມ່ນບໍ່? ໂດຍ ເພິ່ນມື້ເມືອແລ້ວເພິ່ນກໍບໍ່ໄດ້ບອກຜູ້ເຖົ້າແກ່ເລີຍນະ. ອໍ ມື້ເມືອແລ້ວເພິ່ນເມືອເລີຍ. ທາງນີ້ຫັ້ນບໍ່? ໂດຍ ແລ້ວເຂົາເຈົ້າວ່າຢາກໃຫ້ເສຍເງິນ 500,000 ກັບໝູຕົວໜຶ່ງ. ທາງນ້ອງວ່າຊິຮັບໄວ້ເລີຍຫັ້ນນະ ເງິນນະ ຊິເປັນຜູ້ເສຍເອງ. ເຈົ້ານະ? ແມ່ນ ເພາະວ່າທາງພໍ່ນ້ອງເພິ່ນວ່າຊິຮັບເສຍແທນຫັ້ນນະ. ອໍ ທາງຝ່າຍອັນພີ່ນ້ອງບໍ່ໄດ້ມີຫຍັງດອກ. ໂອ້ ເພາະວ່າມື້ເພິ່ນເມືອນະ ເພິ່ນກໍບໍ່ໄດ້ບອກເຖົ້າແກ່ເລີຍເດ້. ໂອ້ ກໍເລີຍວ່າໃຫ້ໄລ່ກໍວ່າຊິຮັບເສຍໄວ້ນະ. ຕາມທີ່ວ່າເພິ່ນຕ້ອງການ. ເພື່ອຄວາມງ່າຍວ່າເນາະ ເພື່ອມັນງ່າຍ. ແມ່ນ ເພື່ອມັນງ່າຍ ມັນຈັ່ງບໍ່ຍາກບໍ່ສໍ້ກັນ. ແມ່ນ ເພື່ອມັນຊິບໍ່ມີບັນຫາເກີດຂຶ້ນອີກນະ. ອັນນີ້ຂໍອະທິບາຍ FC ໃຫ້ຊັດເຈນກ່ອນເນາະ. ໂດຍ. ເພາະວ່າເນາະ ມື້ນີ້ນະມີຜູ້ຫຼັກຜູ້ໃຫຍ່ເພິ່ນເນາະ ມາເວົ້າເນາະ ວ່າຂໍອະນຸຍາດນຳນ້ອງແຕເມືອນີ້ ບໍ່ບອກບໍ່ກ່າວ. ໂດຍ ແລ້ວບັດເມືອເພິ່ນກໍ ແຕ່ພໍ່ນ້ອງກໍຍັງບໍ່ໄດ້ຮູ້ເດ້. ບັດນີ້ນະ ຜູ້ໃຫຍ່ທາງນີ້ເພິ່ນຊິປັບໃໝ. ແມ່ນ. ບັດນີ້ຊິປັບໃໝທາງຝ່າຍຍິງພຸ້ນ. ແມ່ນ. ແຕ່ວ່າບັດນີ້ທາງນ້ອງໄລນະ ເພື່ອບໍ່ຢາກໃຫ້ໄປຫຍຸ້ງຍາກທາງນ້ອງແຕ ແມ່ນ ກັບທາງສະພໍ່ ແມ່ນ ນ້ອງໄລຊິຂໍຮັບຜິດຊອບເອງ ຊິເສຍແທນເອງ. ເພາະເພິ່ນຊິເສຍເອງເພິ່ນນະ. ຊິເສຍແທນນ້ອງແຕ. ນ້ອງໄລຊິຮັບຜິດຊອບແທນນ້ອງແຕ ພີ່ນ້ອງເອີຍ ໂຕນີ້ເດີ. ເພື່ອຢາກໃຫ້ມັນສະບາຍເລື່ອງຂອງນ້ອງສອງຄົນ. ແມ່ນ. ໂຕນີ້ຫາ ນ້ອງໄລເພິ່ນກະເປັນອ້າຍທີ່ວ່າຮັບຜິດຊອບເນາະ ແທນຄອບຄົວຊະ. ແມ່ນ. ແທນຝ່າຍຍິງເນາະ. ແມ່ນໆ. ຕອນນີ້ໃນເລື່ອງຮີດເລື່ອງຄອງເພິ່ນກະ ເຮົາກະບາງຢ່າງເຮົາກະບໍ່ຮູ້ຈັກນຳ ພີ່ນ້ອງເອີຍ ແຕ່ວ່າ ແຕ່ລະບ້ານບໍ່ໄດ້ຄືກັນ ແມ່ນ ໄດ້ຮີດເນາະ. ແມ່ນ ບໍ່ຄືກັນ ບໍ່ຄືກັນ ແຕ່ລະບ້ານບໍ່ຄືກັນ. ກໍເລີຍວ່າຊິຟັງເບິ່ງບັດນີ້ ຊິມາດ້ວຍເລື່ອງຂອງທາງນ້ອງບັດນີ້ເນາະ. ແມ່ນໆ. ເລື່ອງຂອງນ້ອງທັງສອງບັດນີ້. ໂດຍ. ເລື່ອງຂອງນ້ອງທັງສອງນີ້ກໍຄືວ່າເນາະ ແມ່ນ. ນ້ອງສອງຄົນຈົ່ງຄ່ອຍເນາະ ຄ່ອຍເວົ້າຄ່ອຍຈາກັນເນາະ. ໂດຍ. ບົດຮຽນທັງນ້ອງສອງຄົນກໍເຄີຍເຫັນຢູ່ເດ້ວ່າ ທາງອ້າຍໆເອື້ອຍເພິ່ນ ມັນເກີດຂຶ້ນ ມັນເປັນແນວນີ້ເນາະ. ແມ່ນ. ມີແຕ່ພະຍາຍາມສຸດໆເນາະ. ໂດຍ. ຂໍໃຫ້ຮັກກັນແພງກັນ ມັນເກີດຂຶ້ນແລ້ວມັນປວດຫົວເນາະ. ແມ່ນ. ມັນປວດຫົວທັງສອງກ້ຳສອງຝ່າຍເນາະ. ແມ່ນ. ມັນປວດຫົວໃນເລື່ອງເງິນຄຳກຳແກ້ວ ທີ່ຜູ້ຫຼັກຜູ້ໃຫຍ່ທາງບ້ານເພິ່ນປັບໃໝໃສ່ໂທດຄອບຄົວຂອງໄທເຮົາເອງເນາະ. ແມ່ນ. ບໍ່ຢາກໃຫ້ເພິ່ນເຮັດ ມີແຕ່ວ່ານ້ອງສອງຄົນຮັກກັນຫັ້ນແຫຼະເດີເນາະ. ໂດຍ. ແພງກັນ ມີຫຍັງກໍຊ່ວຍເຫຼືອກັນເນາະ. ໂດຍ. ນ້ອງຕຸກ ໂຕນີ້ແຫຼະສຳຄັນທີ່ສຸດກໍໄດ້. ພໍດີແຫຼະເນາະ ມື້ອື່ນດຽວຊິເຫັນຊັອດນ້ອງຕຸກຫອມແກ້ມນ້ອງໄຊໃຫ້ເບິ່ງ. ຮັກແພງວ່າຊັ້ນ ຮັກແພງນ້ອງໄຊ ຮັກແພງນ້ອງຕຸກເນາະ. ໄດ້ຄິດວ່າ ຢາກໄດ້ລູກໄດ້ຫຍັງຢູ່ບໍ່? ຍັງບໍ່ທັນຄິດຢູ່. ຢ່າຟ້າວເດີ ຢ່າຟ້າວເດີ. ເພາະວ່າຊິຖ້າເບິ່ງອະນາຄົດພາຍພາກໜ້າພຸ້ນແຫຼະ ຈັກມັນຊິເປັນແນວໃດ. ແມ່ນໆ. ຖ້າວ່າມີຫຍັງຄົບແລ້ວ ຈັ່ງຊິຄິດເລື່ອງວ່າຊິມີລູກຫັ້ນນະ. ໃຫ້ອັນໃຫຍ່ກວ່ານີ້ຈັກໜ້ອຍກ່ອນ ໃຫ້ເຮົາພ້ອມກ່ອນເນາະ ມີລູກເມື່ອພ້ອມເນາະ. FC ຫຼາຍຄົນເພິ່ນກະຢ້ຳເຕືອນກັນເຂົ້າມາຢູ່ ເພິ່ນໃຫ້ເຮົາບອກນ້ອງໆວ່າບໍ່ໃຫ້ຟ້າວມີລູກເດີວ່າ ໃຫ້ໃຫຍ່ກ່ອນ ໃຫ້ເຮົາມີຫັ້ນມີນີ້ກ່ອນ ແລ້ວຈັ່ງພາກັນຕັດສິນໃຈເອົາລູກ ຈັກໜ້ອຍມັນຊິຍາກ. ຂະໜາດຜູ້ອາຍຸຫຼາຍກວ່າຊຸມເຈົ້າແລ້ວກະ ຜູ້ຍັງບໍ່ພ້ອມກະເນາະ ຄືເຫດການທີ່ເຮົາເຈີທີ່ຜ່ານມາເນາະ ແລ້ວກະຫຍຸ້ງຍາກຄືເກົ່າ ເງິນຄຳບໍ່ມີເນາະ. ລູກເປັນຫັ້ນເປັນນີ້ ລູກເປັນຫັ້ນເປັນນີ້ ເສຍຊື່ໆ ບໍ່ມີເງິນໄປປົວແລ້ວກະເສຍຊີວິດຊື່ ໆ. ບັດທີນີ້ເດີ ໃນເມື່ອອ້າຍຮູ້ແລ້ວວ່າມື້ອື່ນເປັນມື້ສຳຄັນຂອງທາງນ້ອງທັງສອງ ບັດນີ້ອ້າຍຊິຂໍເວົ້າໃນເລື່ອງອະນາຄົດ ຄວາມຝັນເນາະ ນ້ອງຢາກເຮັດຫຍັງ ຢາກສ້າງຫຍັງ ຢາກມີຫຍັງກ່ອນ? ເພາະວ່າຈຸດສຳຄັນມັນຄືລົດຄືລາງແຫຼະ ວ່າວາງແຜນກັນໄວ້ ໂຕນີ້ບໍ່? ແມ່ນ ເພາະວ່າໄປວຽກໄປງານມັນກໍງ່າຍ. ໂຕນີ້ເນາະ ແມ່ນບໍ່? ແມ່ນ ເພາະວ່າເຮືອນກໍມີໃຫ້ຢູ່ແລ້ວນະ. ໂຕນີ້ມັນກໍຖືວ່າພໍຢູ່ໄດ້ເນາະ ແມ່ນບໍ່? ໂຕນີ້ພໍຢູ່ໄດ້ພີ່ນ້ອງເອີຍເນາະ. ບັດນີ້ໃນເລື່ອງລົດເລື່ອງລາ ເພາະວ່າໄປວຽກໄປງານມັນກໍລົດຫົວໜ້າເພິ່ນກໍໄດ້ເສຍຄ່ານ້ຳມົກນ້ຳມັນໃຫ້ເພິ່ນຫັ້ນແຫຼະ. ອໍ ລົດຫຍັງ? ລົດຈັກນີ້? ລົດຈັກລົດຫຍັງຄືກັນ ເພິ່ນໄດ້ເສຍໃຫ້ເພິ່ນ ເພາະວ່ານ້ຳມັນຫຍັງເພິ່ນເປັນຄົນອອກກ່ອນເດ້. ມີແຕ່ເອົາລົດຫົວໜ້າບໍ່ດຽວນີ້? ແມ່ນ ມີແຕ່ລົດຫົວໜ້າເບິດ. ແຕ່ວ່າເພິ່ນໄລ່. ແມ່ນ. ອໍ ປົກກະຕິມັນເຮັດວຽກໃນບໍລິສັດກະ ຖ້າເປັນໄລ່ກໍໄລ່ໜຶ່ງ 80 ແຕ່ວ່າເຫຼືອແຕ່ 50 ພັນນະ. ແຕ່ວ່າເຮົາໃຊ້ຂອງເພິ່ນ. ແມ່ນ ຫັກຄ່າລົດຄ່ານ້ຳມັນເພິ່ນແຫຼະ. ວ່າເພິ່ນເປັນຄົນອອກຄ່າໃຊ້ຈ່າຍທັງເບິດນະ. ອໍ ຊັ້ນບໍ່ ຊັ້ນເນາະ. ແມ່ນ. ແຕ່ວ່າຫຼັກໆເລີຍຄື ບໍ່ໄດ້ໄລ່ເຕັມເນາະ. ແມ່ນ. ແຕ່ວ່າໃນເລື່ອງສຳຄັນຂອງເພິ່ນກໍລົດນີ້ແຫຼະພີ່ນ້ອງເອີຍເນາະ. ບືນຫັ້ນແຫຼະຊະເດີເນາະ. ໂດຍ ບືນໆ ສູ້ໆ ສູ້ໆ. ແຕ່ວ່າເກັບເງິນເກັບຄຳນີ້ກໍຄືວ່າມີແຕ່ຊື້ເຂົ້າຊື້ນ້ຳນຳພ້ອມແດ່ແມ່ນບໍ່? ແມ່ນ. ຫັ້ນນະເນາະ ມັນຫຼາຍທາງອອກ ບັດເງິນບັດໄດ້ໜ້ອຍ. ແມ່ນ. ໜ້ອຍເດ້ພີ່ນ້ອງເອີຍເນາະ ຖາມວ່າໜ້ອຍບໍ່ກໍໜ້ອຍຢູ່ເນາະ. ໂດຍ. ເຮັດໄດ້ຊະ ໃຄກວ່າບໍ່ເຮັດຫຍັງວ່າຊັ້ນ. ແມ່ນ. ເຮັດຫຍັງຈັກດີ ບັດແຮ່ງຊິກະເຕັກບາດນີ້ ອັນນີ້ໃຄແນ່ເນາະ. ເປັນງານອາຊີບທີ່ວ່າ ຍັງດີຢູ່ວ່າມີແນວເຮັດເນາະ. ອາຊີບທີ່ເຮົາຮູ້ກັນມາເລີຍນີ້ເນາະ. ໂດຍ ຕັ້ງແຕ່ນ້ອຍໆຈົນໃຫຍ່ເລີຍ ໃຫຍ່ມາກັບບໍລິສັດອັນນ່າອ້ອຍເລີຍນີ້ເນາະ. ແມ່ນ. ເປັນວຽກທີ່ຂອງນ້ອງໆຖະໜັດ ແບບດຽວກັບເຮົາເຮັດໄຮ່ເຮັດນານີ້ແຫຼະວ່າຊີ້. ຄັນຊິເປັນແນວອື່ນນີ້ຍາກອີກນີ້ເນາະ. ຍາກແຫຼະ ເພາະວ່າບໍ່ເຄີຍເດ້. ບໍ່ເຄີຍ. ແຕ່ກັບອ້ອຍກັບຫຍັງກໍໄດ້ເບິດ. ໝຸ່ນເດ້ເນາະ ຫົກສ່ຳໃດກໍໝຸ່ນເນາະ. ແມ່ນ. ແຕ່ວ່າເຄີຍພໍ້ຢູ່ບໍ່ ແບບໝຸ່ນໄປໝຸ່ນມານີ້ເຈີງູໃຫຍ່ ເຄີຍພໍ້ຢູ່ບໍ່? ກໍມີຢູ່ ລາງເທື່ອກໍຕໍ່ຫຍັງຫັ້ນແຫຼະ. ຕໍ່ແຕນ. ແມ່ນ. ຕໍ່ຮັງຕໍ່ນີ້. ແມ່ນ ເຄີຍເຈີຫຼາຍຢູ່. ຕອດບໍ່? ຕອດຢູ່ບາງເທື່ອ. ອຸປະສັກເນາະ. ຫັ້ນ ເຫັນບໍ່ ມັນກໍບໍ່ງ່າຍເດ້ນີ້ເນາະ. ໂອ້ຍ ບໍ່ງ່າຍເດ້. ມັນກໍບໍ່ງ່າຍນີ້ ເຈີງູ ເຈີອຸປະສັກຕ່າງໆເນາະ. ໂດຍ ລະມັດລະວັງ. ຄືເຄີຍເຫັນຫຍັງເນາະ ເບິ່ງ ເຄີຍເຫັນໃນເຟສ ມັນພໍ້ງູເນາະ ບາງອັນກໍຖືວ່າ ບາງຄົນກໍຖືວ່າ ຍັງແບບວ່າສາຫັດກໍມີເດ້ ແບບບໍ່ຄ່ອຍຢາກມີງູ ງູຫຍັງຫຼາຍເນາະ. ມັນບໍ່ຄ່ອຍມີງູໃຫຍ່ຫຼາຍ ສ່ວນຫຼາຍກໍຈະເປັນພວກຕໍ່ພວກຫຍັງແຫຼະ ມັນຢູ່ໃນປ່າອ້ອຍ ມັນ ມັນມັກເນາະ. ແມ່ນ ມັນມັກ ມັນລີ້ໄດ້ນະ. ມັນຮົກເນາະ. ແມ່ນ ມັນຮົກ ຄົນບໍ່ເຫັນມັນງ່າຍ ມັນກໍຢູ່ໃນຫັ້ນ. ໂອ້ຍ ພີ່ນ້ອງເອີຍເນາະ ລະວັງເດີເນາະ ລະວັງ ລະວັງ ໂຕນີ້ກໍສຳຄັນຄືກັນ. ເຮົາ ທັງເຮົາເອງກໍບໍ່ຈັກຄວາມຊິເວົ້າຊິວ່າຫຍັງຫຼາຍ ທັງຊຸເຈົ້າກໍຖືວ່າກຳລັງເຮັດກຳລັງສ້າງເນາະ. ໂດຍ. ຟັງເບິ່ງວ່າຊິເປັນແນວໃດ. ໂດຍ ມື້ອື່ນຫັ້ນແຫຼະ ເຮົາເອງກໍໄດ້ ພີ່ນ້ອງເອີຍ. ຕອນນີ້ກໍຟ້າລົມຝົນຕົກເດ້ ສັກໜ້ອຍກໍຊິຕົກມາໄດ້ນີ້ເນາະ ເຫັນບໍ່? ມາທາງບ້ານເຮົາຝົນຕົກເດ້ ເຂົາວ່າເນາະ ດຽວນີ້ນະ ເພາະມື້ນີ້ມືດເບິດມື້ ມື້ນີ້ເນາະ. ມືດຫັ້ນແຫຼະມື້ນີ້ ຄຶ້ມ ຄຶ້ມຟ້າຄຶ້ມຝົນ ບໍ່ແມ່ນງ່າຍແຫຼະພີ່ນ້ອງເອີຍເນາະ. ອັນນີ້ເປັນບ່ອນທາງເນາະນີ້ເນາະ ທາງເຂົາເຈົ້າເຂົ້າໄປເລີຍນີ້ເນາະ. ທາງເຂົ້າໄປສວນເຂົາເຈົ້າ. ເພາະວ່າໃນມັນກໍຊິມີເຮືອນເພິ່ນມາອາໄສຢູ່ໃໝ່. ໂອ້ ເຮືອນໃຜ? ຄອບຄົວໜຶ່ງ. ເຮືອນລຳບາກນີ້. ເພິ່ນມາແຕ່ສະຫວັນພຸ້ນ ເພິ່ນມາຢູ່ໃນນີ້. ເພິ່ນມາປຸກມາສ້າງອັນນີ້ແຫຼະ ທາງເສັ້ນນີ້ແຫຼະເພິ່ນໃຊ້. ໂອ້ ແຕ່ບໍ່ແມ່ນຄອບຄົວທີ່ອັນນ່າລຳບາກອັນນັ້ນ ບໍ່ແມ່ນ. ຄອບຄົວໃຫຍ່ຢູ່ ແຕ່ວ່າເພິ່ນກໍ ຖານະເພິ່ນກໍມີຢູ່. ໂອ້ ເພິ່ນຍ້າຍມາແຕ່ສະຫວັນ ມາເຮັດວຽກເຮັດງານ. ໄປຊັ້ນເດີ ມີແຕ່ວ່າມື້ນີ້ດີໃຈນຳນ້ອງໆເນາະ. ໂດຍ. ທີ່ວ່າໄດ້ຍິນຂ່າວເນາະ. ແມ່ນ. ຂ່າວແບບນີ້ ເພາະວ່າ ນຳເນາະ ຢ້ານວ່ານະ ເຮັດໄດ້ຊະເນາະ ວ່າເຮົາວ່າຊິບໍ່ເວົ້າ ລາງເທື່ອລາງທີວ່າ ເອົ້າ ກໍແມ່ນນີ້ເດ້ຊະ ມື້ອື່ນນີ້ກໍແມ່ນຄວາມເປັນຈິງ ພີ່ນ້ອງເອີຍ ມື້ອື່ນ. ແມ່ນໆ. ມື້ອື່ນທາງນ້ອງໆເອງກໍຄືຊິໄດ້ນັ່ງເນາະ ຟັງຜູ້ຫຼັກຜູ້ໃຫຍ່ເພິ່ນເວົ້າເພິ່ນວ່າບາດ. ເພິ່ນນັ້ນຊິອົບຮົມຕື່ມເນາະ. ອົບຮົມຕື່ມຫັ້ນໃດ໋. ແມ່ນ ຈັ່ງໃດມັນນັ້ນຖືກຕ້ອງກັນ. ຄືວ່າຜູ້ໃຫຍ່ທາງນັ້ນເພິ່ນຫ່ວງວ່າຢ້ານແບບບໍ່ເຮັດວຽກງານນະ ເຮັດຢູ່ເຮັດກິນກໍບໍ່ເປັນ ລະຢ້ານມັນຊິເປັນຄືເກົ່າຫັ້ນນະ ໃຫ້ມາຮ້ອງມາຂໍກັນໄວ້ຫັ້ນນະ. ໂດຍໆ. ຢ້ານໜຶ້ງເຂົ້າໜຶ້ງນ້ຳບໍ່ເປັນນະ ມັນຊິເປັນຄືເກົ່າ ລະໃຫ້ຮ້ອງໃຫ້ຂໍກັນໄວ້ເພິ່ນນະ. ອື່ນເຊົ້າເພິ່ນຊິເຂົ້າມາປະມານນີ້ເນາະ. ມີແຕ່ວ່າເນາະ ນ້ອງເພິ່ນກໍຍັງນ້ອຍຫັ້ນແຫຼະ. ໂດຍ. ບອກນ້ອງເພິ່ນເອົາເດີເນາະ ສັ່ງຄ່ອຍສັ່ງຄ່ອຍສອນເອົາ. ຕອນ 9 ໂມງເຂົ້າ 10 ໂມງເພິ່ນວ່າ ປະມານນັ້ນບໍ່? ໂດຍ. ເພາະວ່າຕອນບ່າວວ່າມາສຳພາດນະ ພໍ່ນ້ອງກໍຢູ່ໃນຫັ້ນນະ. ອໍ ເພິ່ນໄດ້ຄຸຍກັນແລ້ວຜູ້ໃຫຍ່ເນາະ. ໂດຍ. ຜູ້ໃຫຍ່ທາງນ້ອງກໍຮູ້ແລ້ວວ່າເພິ່ນຊິເຂົ້າມາເວົ້າເລື່ອງຂໍເລື່ອງຫຍັງມື້ອື່ນ. ຮູ້ເບິດແລ້ວເນາະ. ໂດຍ. ໂດຍ ໂດຍ ໂດຍ. ໄປຊັ້ນພີ່ນ້ອງເອີຍ ຝົນຕົກຝົນດິນມາແລ້ວ ຊິໄດ້ກັບກ່ອນໄດ໋ບາດນີ້ໄດ໋. ໂດຍ. ເບິ່ງ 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 ເບິ່ງ. ໂອ້ ມາເຕີມເງິນໃຫ້ນ້ອງເພິ່ນບໍ່ ວ່າຊິ ມາເຕີມເງິນຫັ້ນແລ້ວ ພໍໄດ້ຊື້ປາທູມາສູ່ອັນນ່າສາມີກິນເນາະ. ເອົ້າ ນ້ອງຕຸກ ເອົາໄໝຫຳ ພໍໄດ້ຊື້ປາທຸງປາທູ ລາງເທື່ອລາງທີກໍໄດ້ ໂດຍ. ມາທອດສູ່ກັນກິນເນາະ. ໂດຍ. ນະ ທອດໃຫ້ມັນສຸກເດີນ້ອງຕຸກເດີ. ຈົນກອບ ຈົນກອບເນາະ. ຈົນກອບເນາະ. ເບິດສາມໂຕແຫຼະ. ໂອເຄເດີ ສະເດີ. ໂອເຄ ມານ້ອງ ຢູ່ດີມີແຮງ ເອົາ ສະບາຍດີ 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 ພີ່ນ້ອງເອີຍ. ເອົາ ດີໃຈນຳນ້ອງເພິ່ນ ມື້ອື່ນລົງກັນ ໄກ່ເກ່ຍກັນເດ້ພີ່ນ້ອງເອີຍ ມື້ອື່ນນີ້ເດີເນາະ. ເອົາ ຜິດພາດປະການໃດ ກາບຂໍໂທດຂໍອະໄພ FC ຫຼາຍໆເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເດີ.